ໃນທ້າຍເດືອນມັງກອນທີ່ຜ່ານມາ, ທ່ານ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ທ່ານ ບຸນແຍງ ທຳມະວົງ ຮອງຜູ້ອຳນວຍການໂທລະພາບແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມຖານຜະລິດຝຸ່ນໂປຕາສ ຂອງບໍລິສັດອາຊີໂປຕາສສາກົນລາວ ຈຳກັດຜູ້ດຽວ. ໂດຍທ່ານ ລິວ ເຟີຍຫຼົງ ຜູ້ຊ່ວຍຜູ້ອຳນວຍການ, ຫົວໜ້າພະແນກບໍລິຫານສັງລວມ ບໍລິສັດອາຊີໂປຕາສສາກົນ ພ້ອມດ້ວຍຄະນະ ໄດ້ໃຫ້ການຕ້ອນຮັບຄະນະຈາກໂທລະພາບແຫ່ງຊາດລາວຢ່າງອົບອຸ່ນ. ຕາງໜ້າຜູ້ອຳນວຍການບໍລິສັດຍັງລາຍງານໃຫ້ຮູ້ຕື່ມອີກວ່າ ບໍລິສັດອາຊີໂປຕາສສາກົນລາວ ຈຳກັດຜູ້ດຽວ ເປັນຜູ້ສະໜອງຝຸ່ນໂປຕາສອັນດັບໜຶ່ງຂອງອາຊີ ແລະ ຈະສ້າງເປັນຜູ້ສະໜອງຝຸ່ນໂປຕາສອັນດັບສີ່ຂອງໂລກ, ເຊິ່ງໄດ້ແບ່ງເຂດການຜະລິດອອກເປັນສາມເຂດຄື ເຂດອຸດສາຫະກຳຝຸ່ນໂປຕາສ, ເຂດອຸດສາຫະກຳອາໂປຕາສ ແລະ ເຂດກະສິກຳທັນສະໄໝ. ພາຍຫຼັງທີ່ທ່ານ ວັນລາຕີ ຄຳວານວົງສາ ລົງມາຢ້ຽມຢາມບໍລິສັດອາຊີໂປຕາສສາກົນ, ທ່ານໄດ້ຕີລາຄາສູງ, ທັງໃຫ້ການຍ້ອງຍໍຕໍ່ການພັດທະນາຂອງບໍລິສັດ ແລະ ໃຫ້ການຍອມຮັບຕໍ່ການປະກອບສ່ວນອັນພົ້ນເດັ່ນຂອງບໍລິສັດ ເຂົ້າໃນການພັດທະນາເສດຖະກິດ ແລະ ການກໍ່ສ້າງປັບປຸງຊີວິດການເປັນຢູ່ຂອງປະຊາຊົນລາວ. ທ່ານໄດ້ສຳຜັດເຖິງການພັດທະນາ ແລະ ການເຕີບໂຕຢ່າງບໍ່ຢຸດຢັ້ງຂອງບໍລິສັດອາຊີໂປຕາສສາກົນ. ຜ່ານການພັດທະນາບໍລິສັດ ຈະຊຸກຍູ້ການພັດທະນາເສດຖະກິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມກັນນັ້ນ, ບໍລິສັດຍັງມີບົດບາດສຳຄັນໃນການປັບປຸງພື້ນຖານໂຄງລ່າງ, ໝູ່ບ້ານອ້ອມຂ້າງ, ຈັດຕັ້ງປະຕິບັດໂຄງການຊ່ວຍເຫຼືອຄວາມທຸກຍາກ, ປັບປຸງຊີວິດການເປັນຢູ່ຂອງຊາວບ້ານ, ສ້າງວຽກເຮັດງານທຳໃຫ້ປະຊາຊົນລາວເປັນຈຳນວນຫຼວງຫຼາຍ, ສ້າງລາຍຮັບດ້ານພາສີອາກອນໃຫ້ແກ່ລັດຖະບານ ແລະ ອື່ນໆ. ບໍລິສັດຍັງໄດ້ຄົ້ນຄວ້າຫາປະສົບການອັນລ້ຳຄ່າໃນການຫັນເປັນອຸດສາຫະກຳ, ຫັນເປັນກະສິກຳທັນສະໄໝ ແລະ ການພັດທະນາຕົວເມືອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ບໍລິສັດອາຊີໂປຕາສສາກົນ ແມ່ນມີຜົນສຳເລັດອັນສຳຄັນໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ.